ຫວັງວ່າທ່ານຍັງຄົງຈື່ໄດ້, ຂ້າພະເຈົ້າໄດ້ກ່າວມາແລ້ວວ່າ ຈິດໃຈຂອງເຮົານັ້ນຈະໄປຢູ່ພຽງສີ່ບ່ອນເທົ່ານັ້ນ, ຄືບ່ອນໃດແດ່? ໜຶ່ງ ຮ່າງກາຍຂອງເຮົາ, ສອງ ຄວາມຮູ້ສຶກຂອງເຮົາ, ຄວາມຮູ້ສຶກທີ່ເປັນຄວາມຮູ້ສຶກສຸກທຸກເສີຍໆ, ສາມ ຄວາມຊົງຈຳໃນອະດີດຜ່ານມາຂອງເຮົາ, ສີ່ ຄວາມຄິດປຸງແຕ່ງໄປໃນອະນາຄົດຂອງເຮົາ. ຈິດໃຈຂອງເຮົາຈະໄປຢູ່ສີ່ບ່ອນນີ້ແຫຼະ, ບ່ອນໃດບ່ອນໜຶ່ງ. ໃນກໍລະນີທີ່ຄົນອົກຫັກ ເປັນຫຍັງຈຶ່ງທຸກໃຈຫຼາຍ? ທຸກໃຈຫຼາຍກໍຍ້ອນວ່າຈິດໃຈບໍ່ຢູ່ກັບເນື້ອກັບຕົວ, ບໍ່ຮູ້ຕົວແລ້ວ. ຈິດຈະຟຸ້ງຊ່ານອອກຈາກຮ່າງກາຍໄປ, ຈະໄປຢູ່ກັບຄວາມຊົງຈຳໃນອະດີດ, ພາບເກົ່າໆ ທີ່ເຄີຍທຸກເຄີຍສຸກ, ເຄີຍເຮັດເຄີຍສ້າງ, ເຄີຍຢູ່ເຄີຍກິນຮ່ວມກັນ, ຈະວົນວຽນເຂົ້າມາ, ບໍ່ສາມາດຈະຕັດຖິ້ມອອກໄປ, ບໍ່ສາມາດຈະສະກັດຢຸດຢັ້ງມັນໄດ້, ເຮັດໃຫ້ມາຕອກຢ້ຳຄວາມຈົດຈຳຂອງເຮົາ ແລະ ເຮັດໃຫ້ເກີດທຸກ. ແລະ ອີກຢ່າງໜຶ່ງກໍຈະໄປຄິດປຸງແຕ່ງໄປໃນອະນາຄົດວ່າ ຕໍ່ໄປຈະມີໃຜມາຢູ່ຮຽງຄຽງໝອນ, ໝົດສິ້ນທຸກຢ່າງແລ້ວ ເມື່ອຖືກເຂົາປະໄປ. ຄິດວຸ່ນວາຍໄປຕ່າງໆນານາ, ເຮັດໃຫ້ເກີດຄວາມອຸກອັ່ງທັ່ງເທມາ, ເຮັດໃຫ້ເກີດຄວາມທຸກໃຈ. ນີ້ຄືສ້າງສິ່ງທີ່ເຮັດໃຫ້ເກີດເປັນຊະນວນ, ເປັນຄວາມຮູ້ສຶກທຸກໃຈຂຶ້ນມາ. ຄົນອົກຫັກຈຶ່ງຈະທຸກໃຈຫຼາຍຍ້ອນຈັ່ງຊີ້.